ກາບສະຫວັດດີຄັບ FC ທາງຝັ່ງໄທ ແລະກະສະບາຍດີພີ່ນ້ອງລາວທຸກໆທ່ານເນາະ ຂະນ້ອຍເນາະ. ມື້ນີ້ພົບພໍ້ກັນອີກເຊັ່ນເກົ່າເຊັ່ນເດີມໃນຊ່ອງວັນເຮງທູນູ ຫຼືວ່າໜຶ່ງເລື່ອງຕ້ອງຮູ້. ເລື່ອງຂ່າວສະແກມເມີເນາະ ຢູ່ໃນປະເທດລາວ ແກັງສະແກມເມີທີ່ມີຂ່າວວ່າທະລັກຈາກກຳປູເຈຍ ຫຼືແມ້ແຕ່ມຽນມາ ພະມ້ານີ້ເຂົ້າລາວນີ້ ຈິງເທັດປະການໃດກະເນາະ ທາງການລາວ ຫຼືວ່າສື່ລາວຍັງບໍ່ທັນໄດ້ອອກມາເນາະ ຊີ້ແຈງເນາະ ຫຼືສະແດງຄວາມບໍລິສຸດວ່າ ຂ່າວສື່ຕ່າງໆນີ້ ຢ່າງເຊັ່ນວ່າມີຂ່າວດັງເນາະ ສື່ສຳນັກໃຫຍ່ໆ ຍັງໄດ້ອອກມານຳສະເໜີຂ່າວ ແລ້ວເຂົ້າໄປຖ່າຍຄລິບ ໄປເຮັດຂ່າວໃນພື້ນທີ່ເນາະ ຄິດວ່າໜ້າຊິມີແກັງສະແກມເມີອີ່ຫຍັງປະມານນີ້ ແຕ່ສື່ລາວເນາະ ມິດງຽບ ຄືຈັ່ງບໍ່ມີຫຍັງເກີດຂຶ້ນເນາະ. ເພາະສະນັ້ນແລ້ວນີ້ ວ່າແມ່ນຫຼືບໍ່ແມ່ນ ຫຼືຈັ່ງໃດ ກະສົມຄວນທີ່ຈະອອກມາເນາະ ລາຍງານ ຫຼືວ່ານຳສະເໜີໃຫ້ສັງຄົມລາວນີ້ໄດ້ເຂົ້າໃຈວ່າ ມັນແມ່ນແທ້ບໍ່ ບໍ່ແມ່ນວ່າຊິມິດງຽບເນາະ ອີ່ຫຍັງກະຊິມິດງຽບ ປະຊາຊົນສົງໄສກະປ່ອຍໃຫ້ສົງໄສຢູ່ພໍປານນັ້ນເນາະ. ເລື່ອງແກັງສະແກມເມີ ຫຼືເລື່ອງນາຍທຶນຈີນອີ່ຫຍັງກໍແລ້ວແຕ່ທີ່ເຂົ້າມາລົງທຶນໃນປະເທດລາວນີ້ ມັນເກີນຂອບເຂດຫຼາຍກໍບໍ່ດີນະ. ມັນເຂົ້າມາໂດຍການສຳປະທານອີ່ຫຍັງ ກະເປັນສິ່ງທີ່ດີນະ ກະມີຜົນປະໂຫຍດຈິງເນາະ ກະຖືວ່າດີ ທີ່ອາດຊິມາໃນນາມເຂົ້າມາເຮັດທຸລະກິດທ່ອງທ່ຽວ ໂຮງແຮມ ຫຼືວ່າອະສັງຫາລິມະຊັບອີ່ຫຍັງຕ່າງໆນີ້ ອາດຊິເຂົ້າມາໃນຮູບແບບນີ້ ແຕ່ວ່າມັນກະຍັງມີແຝງຢູ່ໃນຫັ້ນ ກະຕ້ອງໄດ້ກວດສອບເນາະ. ສປປ ລາວນີ້ພະຍາຍາມເນາະ ຜັກດັນຊາດເນາະ ເປັນແບັດເຕີຣີແຫ່ງອາຊຽນ ອັນນີ້ກະຄືໜຶ່ງທີ່ເປັນໜຶ່ງໂປຣເຈັກທີ່ແບບໃຫຍ່ເນາະ ມະຫາໂປຣເຈັກທີ່ພະຍາຍາມທີ່ໃຫ້ຊາດບ້ານເມືອງເກີດຄວາມຈະເລີນເນາະ. ພ້ອມກັນນັ້ນກະຍັງມີຄວາມພະຍາຍາມເນາະ ປ່ຽນຕົວເອງໃຫ້ເປັນປະເທດທີ່ເຊື່ອມໂຍງທາງດ້ານຮ່ວມມືການຄ້າການລົງທຶນຕ່າງໆເນາະ. ສປປ ລາວມີເປົ້າໝາຍແບບນີ້ອອກມາ ທີ່ມີໂຄງການເມກາໂປຣເຈັກຕ່າງໆທີ່ຫຼາຍຄົນຮູ້ຈັກເນາະ ແລ້ວກະມີສຳປະທານໄລຍະສັ້ນ ໄລຍະຍາວ 99 ປີເນາະ 50 ປີກະມີ ໃນຫຼາຍພື້ນທີ່ເນີ້ຍ. ແຕ່ເບື້ອງຫຼັງເນາະ ຄວາມຫວັງທີ່ສົດໃສເນີ້ຍ ກໍຈະມີເງົາຂອງຄວາມສ່ຽງຄືກັນພີ່ນ້ອງເນາະ ທີ່ໜ້າເປັນຫ່ວງ ເຊື່ອງຊ້ອນ ຊຸກຊ້ອນເອົາໄວ້ເນາະ. ໜຶ່ງເລີຍນີ້ ຜົນກະທົບຕໍ່ເສດຖະກິດ ສຳລັບຄົນລາວໃນປະເທດເນີ້ຍ ພາລະໜີ້ສິນພີ່ນ້ອງ ແລະກະຄວາມສ່ຽງ ລາວຈະຕ້ອງແບກຮັບພາລະໜີ້ສິນມະຫາສານເລີຍພີ່ນ້ອງເນາະ. ກໍຄືເຫັນໆນີ້ ມີຄ່ານ້ຳຄ່າໄຟເພີ່ມຂຶ້ນແຕ່ລະເດືອນ ແຕ່ລະເດືອນນີ້ ກໍຄືໜຶ່ງໃນພາລະໜີ້ສິນທີ່ລັດຖະບານໄດ້ຮັບເນາະ ເຂົ້າໄປໃນງົບປະມານເພື່ອເອົາໄປໃຊ້ໜີ້ຢ່າງມະຫາສານ ໂດຍສະເພາະໜີ້ຕິດພັນກັບຈີນເນາະ ເພື່ອການກໍ່ສ້າງໂຄງລ່າງພື້ນຖານ ແລ້ວກະຫຼາຍໂຄງການເນາະ ເມື່ອໂຄງການຍັງບໍ່ສາມາດທີ່ຈະສ້າງຜົນຕອບແທນໄດ້ຕາມເປົ້າໝາຍ ກໍຄືມີໂຄງການຫຼາຍນີ້ບໍ່ທັນໄດ້ສ້າງຜົນຕອບແທນ ບໍ່ທັນໄດ້ມີກຳໄລ ຫຼືວ່າຜົນປະໂຫຍດສ່ວນໃຫຍ່ນີ້ໄຫຼອອກເນາະ ສູ່ນັກລົງທຶນຕ່າງຊາດເນາະ ເຮັດໃຫ້ປະເທດເນີ້ຍຕ້ອງປະເຊີນໜ້າກັບວິກິດການເງິນ ຫຼືວ່າເງິນເຟີ້ ແລ້ວກະຄ່າເງິນກີບນີ້ທີ່ອ່ອນຄ່າຢ່າງຮຸນແຮງພີ່ນ້ອງ ເຊິ່ງຈະສົ່ງຜົນກະທົບໂດຍກົງຕໍ່ຄ່າຄອງຊີບຂອງຄົນລາວ ຂອງປະຊາຊົນລາວເນາະ ຈະເຮັດໃຫ້ມີການສູນເສຍໂອກາດເນາະ ກັບຄົນລາວທາງເສດຖະກິດເນາະ. ເຖິງວ່າຈະມີການສ້າງວຽກເຮັດງານທຳ ແຕ່ສ່ວນໃຫຍ່ແລ້ວເນີ້ຍ ທີ່ມັນສູງກວ່າຫັ້ນ ຄົນລາວກໍຍັງຖືວ່າໄດ້ຮັບໂອກາດໜ້ອຍ ນອກຈາກແຮງງານເນາະ ຄືລະດັບພື້ນຖານ ລະດັບລຸ່ມເນາະ ໃນຂະນະທີ່ໂອກາດເນາະ ທາງທຸລະກິດຂະໜາດໃຫຍ່ເນີ້ຍ ແລ້ວກະທາງການບໍລິຫານຈັດການ ຢູ່ໃນມືຂອງນັກລົງທຶນພີ່ນ້ອງ ຂອງຕ່າງຊາດ ເຮັດໃຫ້ຄົນລາວໃນທ້ອງຖິ່ນເນີ້ຍ ໄດ້ຮັບຜົນປະໂຫຍດໜ້ອຍແຮງ ໜ້ອຍກວ່າທີ່ຄວນຈະເປັນເນາະ ໜ້ອຍກວ່າເກນກໍວ່າໄດ້ເນາະ. ແລ້ວກໍທຸລະກິດຂະໜາດນ້ອຍເນີ້ຍ ຂອງຄົນລາວອາດຖືກນາຍທຶນຈີນນີ້ເຂົ້າມາແທນເລີຍ ຫ້າງຮ້ານສາຂາຕ່າງໆນີ້ ທີ່ຈິງແລ້ວນີ້ ມັນບໍ່ຄວນເດ້ພີ່ນ້ອງ ຄືປະເທດໄທນີ້ເຂົາມີກົດໝາຍເນາະ ຫ້າມມາຂາຍຂອງ ຫ້າງຮ້ານຕ່າງໆ ສາຂາຕ່າງໆ ນອກເສຍຈາກໂຄງການສຳປະທານເຂົາຈັ່ງໃຫ້. ນີ້ຄືການພັດທະນາທີ່ບໍ່ຍືນຍົງ ຖ້າຊິໃຫ້ປະເທດມັນດີຂຶ້ນເນາະ. ການເພິ່ງພາການລົງທຶນຕ່າງຊາດຫຼາຍເກີນໄປເນີ້ຍ ໃນຮູບແບບຂອງການໃຫ້ສຳປະທານທີ່ດິນ ແລ້ວກໍຊັບພະຍາກອນແບບໄລຍະຍາວ ອີ່ຫຍັງຕ່າງໆ 99 ປີ ຫຼື 50 ປີນີ້ ເຮັດໃຫ້ເສດຖະກິດເນາະ ຖືກຜູກມັດກັບອຳນາດການຕັດສິນໃຈຂອງຜູ້ໃຫ້ສຳປະທານ. ເຂົາຜູກຂາດ ເຂົາຍຶດອຳນາດທາງດ້ານເສດຖະກິດກໍວ່າໄດ້ເນາະ ເຊິ່ງອາດຂັດແຍ່ງກັບຜົນປະໂຫຍດເນາະ ໄລຍະຍາວຂອງປະເທດ ຂອງຄົນລາວ. ສອງ ຜົນກະທົບຕໍ່ສະຖຽນລະພາບທາງວັດທະນະທຳ. ບາດນີ້ ເມື່ອເຂດເສດຖະກິດພິເສດນີ້ກາຍເປັນເມືອງຈີນຍ່ອມໆ ວິຖີຊີວິດ ແລ້ວກະເອກະລັກດັ້ງເດີມເນີ້ຍ ຂອງຊາວລາວກໍຈະຕ້ອງປະເຊີນ ພີ່ນ້ອງ ກັບຄື້ນແຫ່ງການຄອບງຳທາງພາສາເນາະ ພີ່ນ້ອງ ແລ້ວກະວັດທະນະທຳ ໃນພື້ນທີ່ເຂດເສດຖະກິດພິເສດນີ້ ເຊັ່ນວ່າ ບໍ່ເຕັນ ສາມຫຼ່ຽມທອງຄຳ ພາສາຈີນນີ້ກາຍເປັນພາສາຫຼັກໃນການເຮັດທຸລະກິດ. ເງິນນຳ ພີ່ນ້ອງ ເງິນກໍຕ້ອງເນາະ ໃຊ້ເງິນຢວນ ພີ່ນ້ອງ ຫຼືວ່າເງິນອັດຕາຕ່າງປະເທດ ເງິນດອນລາ ຫຼືເງິນບາດເນາະ. ສະແດງວ່າເສດຖະກິດລາວນີ້ ທົ່ວປະເທດນີ້ ຖ້າແມ່ນວ່າໃຊ້ເງິນຕ່າງຊາດຫຼາຍນີ້ ຖືວ່າເສດຖະກິດບໍ່ແມ່ນຂອງເຮົາເດ້ ພີ່ນ້ອງ. ເຂົາບໍ່ເອົາເງິນລາວ ເພາະວ່າເງິນລາວມັນຜັນຜວນ ມັນຂຶ້ນລົງ ເຂົາກໍຕ້ອງໃຊ້ອັດຕາເງິນຕ່າງປະເທດເປັນຫຼັກ. ຢ່າງເຊັ່ນວ່າ ບໍລິສັດຂົນສົ່ງເນາະ ທີ່ມີການເປີດໂຕເນາະ ຢູນິເທວນີ້ ເຂົາກໍຄິດເປັນເງິນບາດ 20 ບາດ. ເປັນຫຍັງຈັ່ງບໍ່ເອົາເງິນລາວລະ? ເອົາ ມັນຂຶ້ນໆລົງໆ ເຂົາ 20 ບາດ ມັນກໍຄົງທີ່ເນາະ ຫຼາຍປີກໍ 20 ບາດ. ຖ້າແມ່ນວ່າເງິນມັນລົດລົງ ເຂົາກໍຂາດທຶນ ເຂົາກໍບໍ່ເອົາເງິນລາວ. ບໍ່ວ່າຊິໄປດາວລົດອີ່ຫຍັງກໍແລ້ວແຕ່ເນີ້ຍ ຫຼືວ່າໄດ້ຍິນຂ່າວວ່າເສຍຄ່ານ້ຳຄ່າໄຟ ກໍຕ້ອງເສຍເງິນດອນລາ ສະແດງວ່ານ້ຳໄຟນີ້ກໍບໍ່ແມ່ນຂອງລາວເດ້ ແມ່ນບໍ່ພີ່ນ້ອງ? ມັນເປັນໄປໄດ້ໃດ໋ ສະແດງວ່າມັນບໍ່ແມ່ນຂອງລາວ ເຂົາບໍ່ເອົາເງິນກີບ ສະແດງວ່າລາວນີ້ເສຍເອກະລາດ ເສຍອະທິປະໄຕທາງດ້ານເສດຖະກິດໄປແລ້ວ. ສ່ວນພາສາຈີນນີ້ໄດ້ຮັບຄວາມນິຍົມນີ້ຫຼາຍພີ່ນ້ອງ ຖ້າຊິເວົ້າແລ້ວ ເລີ່ມມີໂຮງຮຽນ ມີຄົນລາວສົ່ງລູກຫຼານໄປຮຽນແລ້ວ ແບບມີຄວາມນິຍົມແບບກ້າວກະໂດດເນາະ ເຊິ່ງຈະເປັນຜົນຕໍ່ການຊອກຫາວຽກເຮັດງານທຳໃນໄລຍະຍາວຂອງຄົນລາວ ອາດສົ່ງຜົນຕໍ່ການເນາະ ຄົງຢູ່ຂອງພາສາຂອງຕົວເອງ ແລະກະວັດທະນະທຳທ້ອງຖິ່ນ. ເມື່ອມີການກວາດລ້າງເນາະ ແກັງອາຊະຍາກຳ ບາດນີ້ເນາະ ກ່ຽວເຂົ້າມາຄືນເນາະ ແກັງອາຊະຍາກຳຂ້າມຊາດພາຍໃນປະເທດເພື່ອນບ້ານນີ້ ຢ່າງເຊັ່ນວ່າປະເທດກຳປູເຈຍ ຫຼືປະເທດມຽນມານີ້ ພະມ້ານີ້ ມີຄວາມເຂັ້ມງວດເນາະ ແຫຼ່ງຫຼົບໄພແຫ່ງໃຫຍ່ທີ່ສຸດເນາະ ກໍໄດ້ເກີດຂຶ້ນເນາະ ເຊິ່ງເປັນພື້ນທີ່ເສດຖະກິດນັ້ນແຫຼະ ທີ່ສຳຄັນໃນການເຊື່ອມຕໍ່ກັບ ບໍ່ວ່າຊິເປັນໄທ ຫວຽດນາມນະ ບໍ່ວ່າຊິເປັນກຳປູເຈຍ ມຽນມາເນຍ ເປັນແບບພື້ນທີ່ໃໝ່ກໍວ່າໄດ້ເນາະ ທີ່ມັນຫຼັ່ງໄຫຼເຂົ້າມາຂອງກຸ່ມທຶນສີເທົາ. ບາດນີ້ມາເບິ່ງທາງດ້ານສຳປະທານ ທາງດ້ານໃຫ້ສຳປະທານສາທາລະນະູປະໂພກ ບາດນີ້ພື້ນຖານແບບຂະໜາດໃຫຍ່ໆນີ້ເນາະ ທັງທ່າບົກເນາະ ແຫ່ງໃໝ່ ແລ້ວກໍໂຄງການພັດທະນາໂຕເມືອງ ຫຼືແມ້ແຕ່ອາຄານຊຸດທີ່ແບບເບິ່ງທັນສະໄໝນະພີ່ນ້ອງ ທີ່ມັນເກີດຂຶ້ນ ຜຸດຂຶ້ນໃນປະເທດລາວນີ້ ກໍກາຍເປັນສາກບັງໜ້າ ກໍຊິເວົ້າແລ້ວ ທີ່ອຳນວຍຄວາມສະດວກໃນການຈັດຕັ້ງສູນສະແກມເມີ ອາດຈະເປັນໄປໄດ້ພີ່ນ້ອງ ຫຼືສະຖານທີ່ປະຕິບັດການຄໍເຊັນເຕີຂະໜາດໃຫຍ່ເນາະ. ພື້ນທີ່ເຫຼົ່ານີ້ນີ້ໄດ້ຮັບສິດທິພິເສດ ແລະກໍມີອຳນາດທີ່ບໍລິຫານຈັດການໂດຍກຸ່ມທຶນຕ່າງຊາດທັງເບິດເລີຍ ແລະກໍເຮັດໃຫ້ການບັງຄັບໃຊ້ກົດໝາຍເນີ້ຍ ຂອງລັດຖະບານລາວນີ້ ເປັນໄປໄດ້ຍາກ ຍາກກໍວ່າໄດ້ ຍາກແຮງກໍວ່າໄດ້. ມັນມີຄວາມສະຫຼັບຊັບຊ້ອນເນາະ ກາຍເປັນແຫຼ່ງກົບດານຂອງອາຊະຍາກຳເນາະ ໄຊເບີ ທີ່ສ້າງຄວາມເສຍຫາຍຂ້າມຊາຍແດນ ແລ້ວກະສົ່ງຜົນໃຫ້ເກີດຜົນກະທົບຕໍ່ພາບລັກຄວາມໝັ້ນຄົງຂອງ ສປປ ລາວເອງເນາະ. ນອກຈາກນີ້ນີ້ ຄວາມເຫຼື່ອມລ້ຳທາງສັງຄົມ ຄວາມຈະເລີນແບບກ້າວກະໂດດເນາະ ທີ່ແຜ່ລາມສູ່ໃນພື້ນທີ່ສຳປະທານ ເຮັດໃຫ້ເກີດຊ່ອງວ່າງລະຫວ່າງຄົນລາວທີ່ສາມາດປັບໂຕເຂົ້າກັບລະບົບເສດຖະກິດໃໝ່ກັບຄົນລາວສ່ວນໃຫຍ່ທີ່ຍັງຢູ່ໃນພາກກະສິກຳ ຫຼືວ່າລະບົບເສດຖະກິດແບບດັ້ງເດີມນີ້ ກະຜົນກະທົບກະເລີ່ມເກີດຂຶ້ນມາແລ້ວ. ຜົນກະທົບເນາະ ທີ່ຈະສູນເສຍອະທິປະໄຕເນາະ. ຖ້ານຶກພາບໃນສັນຍາທີ່ບົ່ງບອກເຖິງໄລຍະເວລາ 99 ປີເນາະ ແລ້ວກະການຄວບຄຸມເບັດເສັດໃນພື້ນທີ່ຄວາມສຳພັນທາງໜີ້ສິນນີ້ ແລ້ວກະການໃຫ້ສຳປະທານໄລຍະຍາວນີ້ ມາແບບພິຈາລະນາເບິ່ງລວມກັນເຂົ້າມາແລ້ວນີ້ ຄວາມເປັນຫ່ວງເນາະ ຕໍ່ຊາດບ້ານເມືອງເນາະ ຂອງຄົນລາວທີ່ນຶກພາບອອກ ທີ່ແບບມີຄວາມເຂົ້າໃຈທີ່ມັນເລິກເຊິ່ງນະ ແນ່ນອນເນາະ ນັກການເມືອງບາງຄົນກໍຄິດອອກ ກໍມີຄວາມເປັນຫ່ວງເປັນໃຍໃນຈຸດນີ້ເນາະ. ແຕ່ວ່າຝ່າຍນັກການເມືອງທີ່ແບບຍັງມີຜົນປະໂຫຍດ ເຂົາກໍບໍ່ໄດ້ຄິດຫຍັງ ເພາະວ່າບໍ່ໄດ້ສົນນະ ເຂົາໄດ້ເງິນ ເຂົາໄດ້ຜົນປະໂຫຍດ ອຳນາດອະທິປະໄຕຫຍັງ ການບໍລິຫານຫຍັງນີ້ ຫຼືວ່າການຈັດການຊັບພະຍາກອນ ແລ້ວກະທີ່ດິນຫຍັງຕ່າງໆ ເຂົາກໍບໍ່ໄດ້ສົນດອກວ່າລາວຊິມີຜົນກະທົບໃນໄລຍະຍາວແນວໃດເນາະ. ສ່ວນການຜູກມັດທາງດ້ານພູມສາດການເມືອງ ຫຼືຈີນກາຍເປັນເຈົ້າໜີ້ລາຍໃຫຍ່ເນາະ ທີ່ສຸດຂອງລາວນີ້ ລັດຖະບານລາວນີ້ຈະຕົກຢູ່ພາຍໃຕ້ແຮງກົດດັນທາງການເມືອງ ປະສົບກັບຕົວເອງເນາະ ຖືກສັງຄົມອີ່ຫຍັງກໍແລ້ວແຕ່ເນາະ ມີການວິພາກວິຈານ ເຫັນຂ່າວນັ້ນຂ່າວນີ້ມາເນາະ ກໍເຮັດໃຫ້ສະຖຽນລະພາບທາງການເມືອງນີ້ອ່ອນແອ ຖືກກົດດັນພີ່ນ້ອງ ຖືກພາບລັກລົດລົງເນາະ ຄວາມໜ້າເຊື່ອຖືລົດລົງ ແລ້ວກໍເສດຖະກິດທີ່ອີງຕາມຜົນປະໂຫຍດຂອງຈີນນີ້ ເຊິ່ງຊິເຮັດໃຫ້ການຕັດສິນໃຈລະດັບສາກົນນີ້ຫຍຸ້ງຍາກຂຶ້ນພີ່ນ້ອງ. ການຄວບຄຸມພື້ນທີ່ສຳປະທານໄລຍະຍາວ ການໃຫ້ສຳປະທານທີ່ດິນໃນເຂດເສດຖະກິດພິເສດທີ່ຍາວນານ 99 ປີເນາະ ເຮັດໃຫ້ພື້ນທີ່ເຫຼົ່ານັ້ນປຽບສະເໝືອນເກິ່ງຫົວເມືອງຂຶ້ນ. ດິນແດນຈັ່ງຊີ້ນີ້ມັນກໍບໍ່ຕ່າງຫຍັງກັບເກິ່ງຫົວເມືອງຂຶ້ນທາງເສດຖະກິດພີ່ນ້ອງ ກໍບໍ່ຕ່າງກັບຫົວເມືອງຂຶ້ນດອກ ເພາະວ່າເຂົາໄດ້ສິດທິພິເສດ ເຂົາໄດ້ອີ່ຫຍັງທີ່ມັນເກີນຄົນລາວຢູ່ແລ້ວ ມີແຕ່ນັກການເມືອງຢູ່ໃຕ້ອຳນາດຂອງເຂົາເນາະ ຢາກໄດ້ເງິນເຂົາ ຢາກໄດ້ເສດເງິນເຂົາ ແລ້ວກະຄົນລາວເສຍຜົນປະໂຫຍດ ເສຍອະທິປະໄຕຕ່າງໆ ມັນກໍບໍ່ໄດ້ເປັນຫົວເມືອງຂຶ້ນ ຊິວ່າເປັນຫຍັງ ເພາະວ່າພະນັກງານກໍຢູ່ໃນໃຕ້ອຳນາດຂອງເຂົາເບິດແລ້ວ ເຂົາມີອິດທິພົນເໜືອກວ່າຢູ່ແລ້ວເນາະ. ເຈົ້າໜ້າທີ່ຄົນລາວນີ້ສາມາດທີ່ຈະເປັນເກາະກຳບັງໃຫ້ເຂົາໄດ້ ຫຼືວ່າຄວບຄຸມໄດ້ຢ່າງເຕັມທີ່ກໍວ່າໄດ້. ຕະຫຼອດຊ່ວງເວລາເນາະ ສຳປະທານນີ້ 99 ປີ ຫຼື 50 ປີຫຍັງກໍແລ້ວແຕ່ນີ້ ອະທິປະໄຕຂອງລາວນີ້ຖືກທ້າທາຍແຮງເນາະ ດ້ວຍອາຊະຍາກຳຕ່າງໆນີ້ ຫຼືລັດຖະບານນີ້ຕ້ອງແລກປ່ຽນການພັດທະນາເສດຖະກິດກັບການປ່ອຍປະລະເລີຍ ຕ້ອງແລກເອົາ ຕ້ອງກ້ຳກືນເນາະ ຝືນທົນ ຮູ້ຢູ່ວ່າປະຊາຊົນລຳບາກເນາະ ກໍບໍ່ຈັກຊິເຮັດຈັ່ງໃດ ມັນມີວິທີດຽວທາງດຽວເນາະ ໃຫ້ກຸ່ມທຶນນີ້ເຂົ້າມານີ້ ໃຊ້ພື້ນທີ່ສຳປະທານນີ້ເປັນຖານປະຕິບັດການ ຫຼືອີ່ຫຍັງ ອາຊະຍາກຳຫຍັງ ກໍບໍ່ຈັກຊິເຮັດຫຍັງ ແລ້ວກໍຫຼັບຕາຂ້າງດຽວ. ນັ້ນກໍໝາຍຄວາມວ່ານີ້ ລັດຖະບານນີ້ຍອມໃຫ້ອຳນາດກຸ່ມທຶນຢູ່ເໜືອອຳນາດຂອງອະທິປະໄຕຂອງຊາດລາວຂອງຕົນເອງເນາະ. ການຮັກສາຄວາມສະຫງົບຮຽບຮ້ອຍນີ້ ແລ້ວກະບັງຄັບໃຊ້ກົດໝາຍນີ້ພາຍໃນປະເທດນີ້ ຄວາມສ່ຽງນະ ບໍ່ໄດ້ມີພຽງການສູນເສຍພື້ນທີ່ທາງເສດຖະກິດພີ່ນ້ອງເນາະ ແຕ່ຍັງໝາຍເຖິງການສູນເສຍຄວາມຊອບທຳ, ຄວາມຖືກຕ້ອງ, ຄວາມຍຸຕິທຳ ສູນເສຍໄປເບິດເນາະ ສູນເສຍໃຫ້ກຸ່ມຄົນເຫຼົ່ານີ້ຢູ່ໃນຜືນແຜ່ນດິນ ແລະກະພົນລະເມືອງຂອງຕົນເອງເນາະ ເຊິ່ງເປັນຮາກຖານທີ່ສຳຄັນທີ່ສຸດເນາະ ຂອງລັດ. ຕ້ອງຕິດຕາມເບິ່ງວ່າລັດຖະບານລາວນີ້ຈະສາມາດຮັກສາຄວາມສົມດຸນລະຫວ່າງການຮັກສາການພັດທະນາທາງດ້ານວັດຖຸເນາະ ກັບການຮັກສາສະຖຽນລະພາບທາງດ້ານເສດຖະກິດ ຢ່າງເຊັ່ນວ່າຕຶກສູງໆ ອີ່ຫຍັງກໍແລ້ວແຕ່ນີ້ ທີ່ເປັນໜ້າເປັນຕານີ້ ກັບເສດຖະກິດນີ້ ອັນໃດຊິໄດ້ດີກວ່າກັນ ຊິມີສະຖຽນລະພາບຫຼາຍກວ່າກັນ ກໍຕ້ອງຖ້າເບິ່ງວ່າປະຊາຊົນລາວຊິຢູ່ດີກິນດີຂຶ້ນບໍ່ ຊິສຸກສະບາຍ ຫຼືວ່າຊິລຳບາກ ອາດຊິມີເພດໄພອີ່ຫຍັງໃຫ້ກັບຄົນລາວບໍ່ ກໍຕ້ອງເບິ່ງຕໍ່ໄປເນາະ ທາງດ້ານອະທິປະໄຕອີ່ຫຍັງກໍແລ້ວແຕ່ເນາະ ຕ້ອງເບິ່ງກັນຍາວໆໄປອີກ. ຄົນລາວບາງຄົນຢ່າຟ້າວດີໃຈເນາະ ຕ້ອງເບິ່ງໄປອີກ ເບິ່ງລູກຫຼານຂອງທ່ານໃຫ້ດີ. ໂອເຄ ສຳລັບມື້ນີ້ຂໍຂອບມົກຂອບໃຈ ຂອບບຸນຂອບຄຸນສຳລັບ FC ທຸກທ່ານທີ່ໃຫ້ກຽດເຂົ້າມາຕິດຕາມຟັງຮັບຊົມ ຫຼືກົດໄລກົດ Subscribe ເພື່ອຊິບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າສະຫວັດດີຄັບ ສະບາຍດີ ບາຍ.